ຫຼາຍໆຄົນກໍອາດຈະຍັງງົງຢູ່ວ່າແທ່ງທຽນເນີ້ຍມັນເຄື່ອນທີ່ແບບໃດ ແລ້ວສີແດງມັນແທນໃຫ້ອີ່ຫຍັງ ສີຂຽວເດ? ສຳລັບຄລິບນີ້ແມ່ນຊາຍນ້ອຍຈະມາບອກເນາະ ໃນລະບົບ XR Trade ຈະມີສອງແທ່ງທຽນ ກໍຄືຈະມີສີແດງ ແລະກະສີຂຽວ. ວິທີສັງເກດການອອກອໍເດີເດ ເຮົາຄວນສັງເກດເບິ່ງແບບໃດ? ສຳລັບການສັງເກດເບິ່ງແທ່ງທຽນເນາະ ການຈະອອກອໍເດີ ຈະມີຫຼາຍມຸມມອງເນາະ ຫຼືວ່າຫຼາຍຈຸດ. ມັນຈະມີໄສ້ທຽນ ແລະກະເນື້ອທຽນ ເຫັນບໍ່? ນີ້ເຂົາເຈົ້າຈະເອີ້ນວ່າເປັນ ມັນຈົ່ງໄສ້ທຽນເນາະ. ຖ້າວ່າມັນເປັນແທ່ງທຽນເຕັມ ເຫັນບໍ່? ເຂົາຈະເອີ້ນວ່າເນື້ອທຽນ. ແລະວິທີສັງເກດການອອກອໍເດີເດ ເຮົາຄວນອອກແບບໃດ? ສົມມຸດວ່າ ຄັນວ່າເຮົາພົບເຫັນແທ່ງທຽນທີ່ມັນເປັນແທ່ງເຕັມ ເຫັນບໍ່? ສີແດງແບບນີ້ ມັນບົ່ງບອກວ່າແຮງຂາຍເຂົ້າມາຫຼາຍເນາະ. ເຮົາຕາມຂາຍເລີຍ ມີໂອກາດທີ່ຈະລົງມາເປັນແດງຂ້ອນຂ້າງວ່າສູງ. ວິທີສັງເກດເນາະ. ແລ້ວຖ້າວ່າເມື່ອໃດທີ່ແທ່ງທຽນມັນຂະຫຍັບລົງມາແລ້ວ ຄ່ອຍໆເປັນແທ່ງທຽນນ້ອຍໆ ນ້ອຍໆ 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 ມາເລື້ອຍໆເນາະ ເຫັນບໍ່? ແຮງຂາຍເລີ່ມເບິດແລ້ວ ເຮົາກະຕຽມດັກຊື້ຂຶ້ນໄປ. ແທ່ງທຽນສີຂຽວຄືກັນເນາະ. ຖ້າວ່າເມື່ອໃດມັນເກີດຂຶ້ນມາແລ້ວ ເປັນແທ່ງທຽນໃຫຍ່ ຄ່ອຍໆຂຶ້ນໄປ ຄ່ອຍໆຂຶ້ນໄປ ແລ້ວມັນກະຄ່ອຍໆເປັນແທ່ງທຽນນ້ອຍໆ ນ້ອຍໆ. ຫຼັງຈາກທີ່ມັນຂຶ້ນໄປແລ້ວ ມັນເປັນແທ່ງທຽນນ້ອຍໆ ເຫັນບໍ່? ມັນຈະຈົ່ງໄສ້ ແຮງຂາຍຈະກົດລາຄາລົງມາແບບນີ້ ມັນບົ່ງບອກວ່າແຮງຊື້ເລີ່ມເບິດເນາະ ເຮົາກະຕຽມດັກຂາຍເລີຍ. ແລ້ວວິທີສັງເກດໃຫ້ມັນຄອນເຟີມເດ້ ກໍຄືເຮົາຕ້ອງໄດ້ຕີຖານແນວຮັບແນວຕ້ານເນາະ. ຖານແນວຮັບແນວຕ້ານ ວິທີຕີກໍຄື ເຫັນບໍ່? ຈຸດນີ້ ເຫັນບໍ່? ອະດີດຂອງມັນເຄີຍຂຶ້ນໄປຮອດຈຸດນີ້ ໄປຕ່ຳຈຸດນີ້ ແລ້ວລົງມາເປັນແດງຕໍ່ ເຮົາກໍຕີເລີຍ ປຶບ ແລະປັດຈຸບັນຂອງມັນ ເຫັນບໍ່? ມັນກໍຂຶ້ນມາຕ່ຳ ເຮົາກໍຂາຍລົງມາ. ແລ້ວບາດນີ້ ທາງລຸ່ມເດ້ ທາງລຸ່ມເດ້ ດຽວຈະບອກເນາະ ທາງລຸ່ມ ໂຕນີ້ກໍໄດ້ເນາະ ໂຕນີ້ກໍໄດ້. ເຂົາເຈົ້າຈະເອີ້ນເປັນຖານແນວຮັບເດີ ທາງລຸ່ມເດີ ທາງເທິງຈະເອີ້ນເປັນຖານແນວຕ້ານເນາະ. ສົມມຸດວ່າມັນລົງມາແລ້ວເນາະ ປຶບ ລົງມາຕ່ຳ ໂຕນີ້ ໂຕເສັ້ນເຮົາຕີເນາະ ມັນລົງມາຕ່ຳປຶບ ແລ້ວແທ່ງທີ່ເຮົາວິເຄາະມັນເປັນຂຽວ ເຫັນບໍ່? ມັນຂຶ້ນໄປ ຂຶ້ນໄປ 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 ແລ້ວປັດຈຸບັນເນາະ ມັນເລີ່ມລົງມາ ມາຕ່ຳ ມາຕ່ຳບໍລິເວນນີ້ ເຫັນບໍ່? ສັງເກດເບິ່ງແທ່ງທຽນໂຕນີ້ເນາະ ມັນລົງມາຕ່ຳປຶບ ແລ້ວມັນເປັນແດງເນາະ ທຳອິດເນາະ ມັນເປັນແດງເນາະ ລົງມາຕ່ຳປຶບ ແລ້ວບາດນີ້ມັນເປັນແດງເນາະ ເຫັນບໍ່? ມັນເປັນແດງແລ້ວ ແຕ່ວ່າຊ່ວງທ້າຍແຮງຊື້ໄດ້ກົດລາຄາຂຶ້ນໄປ ປິດເປັນຂຽວ. ຖ້າວ່າເຮົາພົບເຫັນແທ່ງທຽນແບບເນີ້ຍ ມັນບົ່ງບອກວ່າແຮງຊື້ເລີ່ມເຂົ້າມາຫຼາຍ ບວກກັບມັນຕ່ຳຖານແດ່ ແມ່ນເຮົາຕາມຊື້ຂຶ້ນໄປ. ເຫັນບໍ່? ໂອກາດທີ່ຈະຂຶ້ນໄປປິດເປັນຂຽວ ຄ່ອນຂ້າງວ່າສູງເລີຍ. ວິທີການສັງເກດກໍງ່າຍໆເນາະ ສຳລັບມືໃໝ່ກໍລອງເທຣດຕາມແຮງຊື້ແຮງຂາຍກໍໄດ້. ຖ້າວ່າແທ່ງທຽນມັນເປັນແທ່ງທຽນໃຫຍ່ແບບເນີ້ຍ ເຫັນບໍ່? ແຮງຂາຍເລີ່ມເຂົ້າມາຫຼາຍ ເຮົາກໍຂາຍລົງມາຕໍ່. ຫຼືວ່າແທ່ງທຽນສີຂຽວຄືກັນ ຖ້າວ່າມັນເຂົ້າມາຍາວແບບນີ້ ແຮງຊື້ເຂົ້າມາຫຼາຍແບບນີ້ ເຮົາກໍຕາມຊື້ຂຶ້ນໄປຕໍ່. ປະມານນີ້ເນາະ ວິທີການສັງເກດເບິ່ງແທ່ງທຽນ.